ສາທຸເດີ ເອື້ອຍ ເອື້ອຍຕາຮິບເນາະ ເອື້ອຍຕາຮິບທີ່ຊ່ວຍ ໃຫ້ສົ່ງເສື້ອ ຜ້າຫົ່ມ ໄຂ່ ນົມສາມກ່ອງ ສົ່ງເສື້ອ ເສື້ອ ຜ້າຫົ່ມອີກ ນົມປ໋ອງໜຶ່ງ ເຕົ້ານົມປ໋ອງໜຶ່ງ ອັນນີ້ເພິ່ນກໍ ເພິ່ນຊ່ວຍ ຊ່ວຍຫຼາຍຢ່າງແລ້ວ ເອື້ອຍຕາຮິບນະເນາະ ໂດຍ ໂດຍ ເພິ່ນແຕ່ໂຕອັນກ່ອງນົມອັນ 10 ກ່ອງນັ້ນກໍແມ່ນຂອງເອື້ອຍຕາຮິບເພິ່ນໄດ໋ ແມ່ນແຫຼະ ແລ້ວກໍຈັກອີ່ຫຍັງອີກເພິ່ນເອົາມາມື້ນັ້ນ ເຂົາບໍ່ຄິດລືມເລີຍພີ່ນ້ອງເອີຍ ແຕ່ຄລິບກ່ອນໆພຸ້ນນະພີ່ນ້ອງ ອັນນີ້ເພິ່ນມາຮອບໃໝ່ອີກ ອັນນີ້ ໂດຍ ອັນນີ້ນົມສາມກ່ອງໄວ້ເພິ່ນເອົາມາໄດ້ເດີ ໂດຍ ອວຍພອນໃຫ້ເພິ່ນເນາະ ໃຫ້ຢູ່ດີມີແຮງ ຢູ່ດີມີແຮງເດີ ເອື້ອຍຕາຮິບ ໂດຍ ນົບ ທີ່ຊ່ວຍຜູ້ຂ້ານີ້ ຜູ້ຂ້າທຸກຍາກ ໂດຍ ສາທຸສາການ ເອື້ອຍຕາຮິບ ໃຫ້ຢູ່ດີມີແຮງເດີ ໂດຍ ຄ້າຂາຍລາຍລ່ອງກໍໃຫ້ຮັ່ງ ຄ້າຂາຍໃຫ້ລ່ອງເດີ ໃຫ້ຮັ່ງໃຫ້ມີເດີ ເອື້ອຍຕາທິບ ໂດຍ. ກັບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ສະບາຍດີ FC ທາງ TikTok ສະບາຍດີ FC ທາງ YouTube ສະບາຍດີ FC ທາງຝັ່ງໄທຝັ່ງລາວເນາະທ່ານຜູ້ຊົມ. ມື້ນີ້ຊິມາມອບເຄື່ອງ ແລ້ວກະມີໄຂ່ສອງແຕະເນາະພີ່ນ້ອງ ແລ້ວກະມີເຄື່ອງ FC ທາງ TikTok ເພິ່ນຝາກມາໃຫ້ ຊື້ນົມສາມກ່ອງ ແລ້ວກະເຄື່ອງເປັນຜ້າຫົ່ມ ຜ້າແພເນາະ ຢູ່ທາງນີ້. ບ່າວທິດໄດ້ມາກັບບ່າວໃຈ ບ່າວບິນລີ້ ແລ້ວກະບ່າວທິດເນາະ ມື້ນັ້ນມາມື້ນັ້ນສາມຄົນ ມາແຕ່ວ່າບໍ່ພໍ້ເພິ່ນ ເພິ່ນໄປເຮືອນພີ່ນ້ອງຢູ່ທາງບ້ານຕາໝູ້ເນາະ ພີ່ນ້ອງເສຍຊີວິດພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເພິ່ນມາແລ້ວ ມາມື້ວານນີ້ ນີ້ກໍເກືອບບໍ່ພໍ້ພີ່ນ້ອງເອີຍ ຮູ້ສຶກວ່າແບບທ່ຽວມາຫາເພິ່ນຫຼາຍເທື່ອຫຼາຍທີແລ້ວພີ່ນ້ອງເອີຍ ແຕ່ວ່າບໍ່ພໍ້ເນາະ. ແຕ່ວ່າເຮົາມື້ນີ້ມາອີກ ຖືວ່າພົບພໍ້ເພິ່ນມື້ນີ້ພີ່ນ້ອງ ພໍດີຊິໄດ້ມອບເຄື່ອງທາງ FC TikTok ເພິ່ນຝາກມາໃຫ້ເລີຍພີ່ນ້ອງເອີຍ ແລ້ວກະເພິ່ນໂອນເງິນຊື້ເຄື່ອງໃຫ້ເນາະພີ່ນ້ອງ. ໄປ ດຽວຮັບຊົມນຳກັນ ດຽວຊິຖ່າຍໃຫ້ເບິ່ງໄຂ່ສອງແຕະເນາະພີ່ນ້ອງ ແລ້ວກະນົມສາມກ່ອງ ຜ້າຫົ່ມຜ້າແພເນາະ ໃກ້ຊິຮອດຍາມໜາວແລ້ວທ່ານຜູ້ຊົມເອີຍ. ອັນນີ້ກໍຄືເຮືອນຂອງແມ່ນ້ອງອ້ອຍພີ່ນ້ອງ ທີ່ບ່າວທິດໄດ້ຖ່າຍດຸໆ ຖ່າຍເລື່ອງລາວຂອງມັນກໍຄືລູກເພິ່ນຖ່າຍບໍ່ອອກເນາະພີ່ນ້ອງ ເດັກນ້ອຍເກີດໃໝ່ໄດ້ເດືອນປາຍ ຕົກມາເດືອນນີ້ກໍປະມານ 2 ເດືອນແລ້ວເດ້ພີ່ນ້ອງເອີຍ 2 ເດືອນ 3 ເດືອນແລ້ວບັດນີ້ເນາະ. ໂອເຄ ດຽວຕິດຕາມຮັບຊົມນຳກັນທ່ານຜູ້ຊົມເອີຍ ເປັນຈັ່ງໃດກັນເນາະ ດຽວຊິຖາມເພີ່ມເຕີມອີກລາຍລະອຽດ ຖ້າຢາກເບິ່ງອີກເລື່ອງລາວແຕ່ກ່ອນໆນັ້ນ ຄລິກເຂົ້າເບິ່ງໃນລຸ່ມໆຄລິບຂອງ YouTube ເດີທ່ານຜູ້ຊົມ ໃນຊ່ອງບ່າວທິດເມືອງພີນ ແລ້ວກໍໃນຊ່ອງບ່າວທິດ Channel ເນາະທ່ານຜູ້ຊົມ ຊິມີຫຼາຍໆຄລິບບ່າວທິດຖ່າຍຫຼາຍໆເທື່ອຫຼາຍທີເນາະພີ່ນ້ອງ ເລື່ອງລາວຂອງເພິ່ນລາຍລະອຽດຢູ່ໃນ YouTube ເລີຍພີ່ນ້ອງເອີຍ. ຄັນຢາກເບິ່ງອີກ ເລື່ອງລາວແບບທີ່ວ່າເບື້ອງຫຼັງແຕ່ກີ້ຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເຮົາຊິມາມອບເຄື່ອງ ດຽວຮັບຊົມນຳກັນທ່ານຜູ້ຊົມ ຊິຖ່າຍກ້ອງຫຼັງກ່ອນ ເພື່ອມັນຄວາມລະອຽດຂອງຊັດເຈນຂອງວິດີໂອເນາະ. ນີ້ພີ່ນ້ອງ ບ່າວທິດມາຄົນດຽວທ່ານຜູ້ຊົມເອີຍ ມື້ນີ້ ດຽວຊິເອົາໄປແຕ່ລະຢ່າງແຕ່ລະອັນເລີຍ ຖືໄປຄົນດຽວມັນຍາກໜ້ອຍໜຶ່ງນະພີ່ນ້ອງເອີຍ. ໄຂ່ກໍຢ້ານມັນແຕກຢູ່ ທາງກໍຍາກ ຍາກ ມື້ນັ້ນລົ້ມເກືອບຫົວຊິແຕກພຸ້ນລະພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ໂອ້ ເຮັດຫຍັງນີ້ຮະ? ອໍ ນັ່ງເບິ່ງ ໄປຄົນເອົາເຄື່ອງມາກ່ອນ. ນີ້ພີ່ນ້ອງ ແກງໜໍ່ໄມ້ ບໍ່ມີອາຫານກິນບໍ? ໂອເຄ ໄປ ຫິ້ວເຂົ້າໃນແດ່ ຫິ້ວເຂົ້າໄປໃນພຸ້ນແຫຼະ ອັນນີ້ມັນຈຶ່ງສະບາຍຖ່າຍ. ອັນນີ້ເຮືອນຄົວເພິ່ນຢູ່ລຸ່ມເລີຍພີ່ນ້ອງ ກອງຕາລ່າງເຮືອນເລີຍ. ນີ້ໆ ເຈົ້າຫິ້ວອັນນີ້ເຂົ້າ ໄຂ່ ໄປ ຖ່າຍຢູ່ໃນພຸ້ນແຫຼະ ມັນຝົນຕົກ ເຮືອນລາວກໍນ້ອຍໆ ພີ່ນ້ອງເອີຍ. ຫາໜໍ່ໄມ້ມາແກງກິນ ໜໍ່ໄມ້ເປັນຫຼັກເນາະ. ໂອ້ ລູກນອນນີ້ເວົ້າດັງບໍ່ໄດ້ເດ້ນີ້. ຢ້ານລູກຕື່ນເດ້. ທີ່ສະດວກແລ້ວ ກິນນົມ. ຢ່າໄຂວ້ແຮງ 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 ບໍ່ໄຂວ້ແຮງ ບໍ່ໄຂວ້ແຮງເນາະ ພີ່ນ້ອງເອີຍ. ຄ່ອຍໆ ຄ່ອຍໆ ຄ່ອຍ ໆ ຄ່ອຍມັນຕື່ນ. ເອົາ ຢ່າປາກ ຢ່າປາກ ບໍ່ຕື່ນດອກ ຄັນຢ່າປາກດັງເນາະ. ເຈົ້ານັ່ງລົງນີ້ ເຈົ້ານັ່ງລົງ ບໍ່ຄ່ອຍແຮງ. ໂອເຄ ພີ່ນ້ອງເອີຍ ເພາະວ່າຄ່ອຍແຮງແລ້ວມັນຜິດກົດຂອງ YouTube ເດີ ຜິດກົດຂອງອັນວິດີໂອນີ້ ເຮົາຖ່າຍນີ້. ເອົາຕິດໄມ ເວົ້າຄ່ອຍໆ ເອົາກໍໄດ້ ໄມມັນໄດ້ຍິນຢູ່. ນີ້ເນາະພີ່ນ້ອງ ມື້ນີ້ເຮົາ ນີ້ ອ້າຍນ້ອຍກໍນອນແລ້ວທ່ານຜູ້ຊົມເອີຍ ຂີ້ສະດວກແລ້ວ ໄຂ້ກໍບໍ່ໄດ້ໄຂ້ຊ່ວງນີ້ເນາະ. ບໍ່. ຢູ່ດີມີແຮງ. ຢູ່ດີມີແຮງ. ປາດ ຕຸ້ຍແລ້ວພີ່ນ້ອງເອີຍ. ອວບແລ້ວ ຕຸ້ຍແລ້ວ. ເຫັນໄປບ້ານແມ່ເຂົາວ່າ ປ້າ ຢ່າປາກດັງ ຢ່າປາກດັງ. ຄືວ່າຕຸ້ຍແທ້ລູກເຈົ້ານີ້. ບໍ່ຕຸ້ຍໄດ໋ ກິນນົມ ກິນນົມລາຄາແພງໄດ໋ນີ້ໄດ໋. ແມ່ນແຫຼະ. ນົມບໍ່ແມ່ນລາຄາຖືກ. ຫາກໍໝົດສາມກ່ອງ. ຫາກໍໝົດສາມກ່ອງເນາະ. ກ່ອງຕົວນັ້ນ ເອົາກ່ອງທີ່ເປັນປ່ອງນັ້ນ ປ່ອງໜຶ່ງໝົດແລ້ວ ຍັງປ່ອງໜຶ່ງ. ເອີ ນົມ ເຈົ້າອົມຕົວນັ້ນບໍ່? ແມ່ນ. ເອີ. ນົມຕົວນັ້ນແຫຼະ. ຕົວນີ້ເດ້ ຍັງຫຼາຍບໍ່ຕົວນີ້? ຕົວນີ້ຍັງ. ເອີ ໂອເຄ ຢ່າຕ້ອງ ຢ່າຕ້ອງ ມັນດັງ. ນົມຕົວນັ້ນກໍຍັງ ນົມທີ່ອ້າຍມາຊ່ວຍເຕີຍ ໂດຍ ສອງກ່ອງນັ້ນເດ້. ເອົາໄວ້ນັ້ນແຫຼະ ຖ້າໄວ້ມັນກິນເນາະ. ດຽວເຮົາຊິແກະຕົວນີ້ກ່ອນ. ເຈົ້າດຶງ ບໍ່ຄ່ອຍ ບໍ່ຄ່ອຍ. ຕື່ນແລ້ວນີ້. ເອີ ກ້ອຍສ່ຳນີ້ພໍ. ນີ້ໆ ເຈົ້າດຶງອັນນີ້ອອກແດ່ນີ້ ເອົາໄຂ່ອອກມາ. ເອີ ແລ້ວໃຫ້ FC ເຫັນນຳກັນຫັ້ນນະ ໄຂ່ ບໍ່ໄດ້ເຈີ ຄັນວ່າເຈີໄດ້ ບ່າວລິລີມາ. ບິລລີ ບິລລີກັບບ່າວໃຈ. ອັນນີ້ FC ທາງ TikTok ເດີ ອັນນີ້ທາງເອື້ອຍຕາຮິບ ສູນຄວາມງາມ ທາງນະຄອນຫຼວງ. ຈັບແດ່. ໂອ້ ຄືແມ່ນໄຂ່ເນົ່າບໍ່ວະ? ນີ້ ຕົກລະ. ມີໜ່ວຍເນົ່າເດ້ເນາະ ແມ່ນ. ເບິ່ງມະແລງວັນ. ໄຂ່ຊອງແຕະ ທ່ານຜູ້ຊົມເອີຍ ນີ້ ມັນຕົກລົງມານຳເນາະ. ເນົ່າແລ້ວ. ມັນມີຕົວເນົ່າ ມັນມີຕົວເນົ່າເນາະ. ແມ່ນ. ມັນມີບາງໜ່ວຍເນົ່າເດ້ນີ້ເດ້. ຕັດອອກກໍໄດ້ ເອົາມີດຕັດອອກ ເອົາມາໃຫ້ເບິ່ງ ຢ້ານເພິ່ນວ່າບໍ່ຄົບຊິໄວ້. ເອີ ເອີ ຕັດອອກ. ເອີ ໂອເຄ ຈັບອອກແດ່ ນີ້ ຍົກອອກ ຍັງມາລຽນກັນນີ້ ຢ້ານເພິ່ນວ່າບໍ່ຄົບຈຶ່ງໄວ້. ມອບເຄື່ອງມອບຂອງ ເອີ ໂອເຄ ສອງແຕະເນາະ ຄົບ ພີ່ນ້ອງ ຕາມນີ້. ຕົວນີ້ເດ້ ແກະອອກແດ່ ຕັດເລີຍ ຕັດເລີຍ. ບໍ່ຕັດ ເສຍດາຍ ເສຍດາຍຖົງ. ເສຍດາຍຖົງບໍ່? ໂດຍ. ເສຍດາຍຖົງ. ເວົ້າດັງບໍ່ໄດ້ທ່ານຜູ້ຊົມ ຢ້ານລູກເພິ່ນຕື່ນ. ຄ່ອຍໆເດີ ຄ່ອຍໆເດີ ຢ້ານລູກຕື່ນ. ນີ້ນົມສອງກ່ອງ ສາມກ່ອງ ພີ່ນ້ອງເອີຍ. ໂອເຄ ຄັກເລີຍ ບາດນີ້ຖ່າຍຮູບ ເອົາອອກເລີຍ ຕົວນີ້ເອົາອອກເລີຍ. ໂອເຄ ໄປໄວ້ພຸ້ນ ຖົງຢາງ ຖົງຢາງນີ້ໄປໄວ້ພຸ້ນ. ໂອເຄ ຕັດແດ່ ຕັດອອກ ເອົາແພອອກມາເບິ່ງ ມີຫຍັງແດ່. ມອບເຄື່ອງ ມອບເຄື່ອງ ທ່ານຜູ້ຊົມເອີຍ ມາຫຼາຍເທື່ອຫຼາຍທີແລ້ວບໍ່ພົບພໍ້ເພິ່ນ ໂອ້ຍ ໄປເຮືອນພີ່ນ້ອງເສຍຊີວິດເນາະ. ເອີ ຜົວໄປທາງໃດຊະມື້ນີ້? ຜົວໄປນຳຜົວນັ້ນແຫຼະ. ເອົາຖົງຢາງໄປພຸ້ນ ຖົງຢາງ. ໂອເຄ ເອົາ ຮີດເບິ່ງມີຫຍັງແດ່ຢູ່ນີ້. ເອື້ອຍຕາຮິບເພິ່ນຝາກມາໃຫ້ເຈົ້າດຽວເລີຍໄດ໋ພີ່ນ້ອງນີ້. ຜ້າຫົ່ມ ເອື້ອຍຕາຮິບທາງນະຄອນຫຼວງ. ເຕົ້ານົມອີກ. ອໍ ເພິ່ນເອົາເຕົ້ານົມໃຫ້ອີກເນາະ. ເດ້ ເສື້ອ. ເອີ ເຕົ້ານົມພີ່ນ້ອງເພິ່ນເອົາມາໃຫ້. ອັນນີ້ດູດຂີ້ກະເທີ. ເວລາເດັກນ້ອຍເປັນອອກເປັນໄອນີ້ ດູດອອກນີ້ເນາະ ດູດແລ້ວໄປລ້າງເດີ. ເດີ ລ້າງມັນສະອາດ ລ້າງໃສ່ຫຍັງ ບໍ່ໃສ່ໄດ້ແຟບໃດ ແຟບມັນອັນຕະລາຍເດ້. ລ້າງນ້ຳເປົ່າ ຫຼືລ້າງນ້ຳຮ້ອນກໍໄດ້. ຕົ້ມນ້ຳຮ້ອນລ້າງເດີ. ນີ້ ນີ້ ບີບໄວ້ນີ້ແລ້ວດູດຈຸບ ມັນດູດຂີ້ກະເທີເຂົ້າມານີ້ ແລ້ວລ້າງບໍ່ແລ້ວ ດຶງອອກລ້າງໄດ້ອັນນີ້ເນາະ. ດຶງອອກລ້າງໄດ້. ເອົາມາເບິ່ງຕົວນີ້ ຊົງເສື້ອ ໂອ້ ຊົງເສື້ອນ້ອຍໆພຸ້ນ ງາມໆ. ໂອ້ ມີໂຕງາມພຸ້ນພີ່ນ້ອງເອີຍ ເພິ່ນມອບໃຫ້. ໂອ້ ພຸ້ນ ເອົາອອກມາເບິ່ງຫຼາຍໆ. ເຮົາກໍຍັງບໍ່ໄດ້ເຫັນເລີຍເດ້ນີ້ ບໍ່ໄດ້ແກະເລີຍເດ້ນີ້ ເຮົາກໍເຫັນນີ້ເດ້ ເຄື່ອງມັນມີຫຍັງແດ່. ນີ້ ແວ່ ແວ່ ເວລາເພິ່ນນອນນີ້ຍັງໃຫ້ມັນດູດອັນນີ້. ໄດ້ແວ່ລະ. ນີ້ກະເປົາ ກະເປົາກໍເອົາໄວ້ໃສ່ເຄື່ອງ ເວລາລູກເຈົ້າໄປໄຮ່ໄປສວນກໍໃສ່ເຄື່ອງນີ້ໄປ ເຫັນບໍ່? ໄດ້ ພາຍກະເປົາໄປເລີຍ. ນີ້ເສື້ອກັນໜາວອ້າຍນ້ອຍ ເຫັນບໍ່ນີ້ ງາມເລີຍ. ປ້າດ ມີແຕ່ໂຕງາມໆ ພີ່ນ້ອງເອີຍ. ຜູ້ຊາຍລູກເຈົ້າເນາະ? ຜູ້ຊາຍ. ໂຕມີແຕ່ໂຕໜາໆ. ອະໂກຍ ແພງໄດ໋ເສື້ອອັນນີ້ໄດ໋ ນີ້ໄດ໋ ເສື້ອເດັກນ້ອຍນີ້. ໝົດຫຼາຍເຕີບງົບນີ້ ເພິ່ນຊື້ມານີ້ກໍເນາະ. ເອີ ເພິ່ນຊື້ເຄື່ອງນີ້ກໍໝົດຫຼາຍແລ້ວພີ່ນ້ອງເອີຍ. ເຕົ້ານົມນີ້ເພິ່ນຊື້ໃຫ້ນີ້ເດ້. ເຕົ້ານົມມີຄຸນນະພາບເດ້ໂຕນີ້ໄດ໋. ຈັກໄດ້ເຂົາໃສ່ນີ້ ຈັກລິດ ເດ້ ນີ້ມັນເປັນນ້ຳອ່ອນນີ້ແຫຼະ ເຫັນບໍ່ນີ້? ໃສ່ເຄື່ອງໃດ? ໃສ່ເຄື່ອງນີ້ກໍສາມບ່ວງນີ້. ສາມບ່ວງບໍ່? ແມ່ນບໍ່? ໃສ່ນົມນີ້ ໜຶ່ງອອນ ດຽວເບິ່ງກ່ອນເດີ. ຈັກອອນວ່າຕົວນີ້ວະ? ຈັກອອນວະ ໜຶ່ງອອນບໍ່ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກອອນ. ຫົກອອນ ຫົກ ຫົກບ່ວງ. ຫົກບ່ວງນົມນະ. ແມ່ນ ເຈົ້າບໍ່ສົ່ງຫຼາຍກໍໄດ້ ຄັນໃສ່ພຽງນີ້ກໍຫ້າບ່ວງ ກໍໃສ່ພຽງນີ້ກໍສາມບ່ວງ ເຫັນບໍ່ ເອີ ສີ່ບ່ວງນີ້. ໂດຍ ໂດຍ. ຄັນວ່າບໍ່ຮູ້ກໍສົ່ງໂຕເຕົ້າໂຕເກົ່າກ່ອນກໍໄດ້. ໂຕເກົ່ານັ້ນແຫຼະ. ນີ້ ໂຕນັ້ນນະມັນບໍ່ທັນ ໂຕນ້ອຍນະ. ບໍ່ທັນ. ມັນກິນໄວແລ້ວເດ້. ໂອ້ ກິນໄວແລ້ວ ມັນໃຫຍ່ແລ້ວເດ້. ສອງປ່ອງ ສາມປ່ອງ ຊົງນີ້ໝົດແລ້ວນີ້. ອັນນີ້ ໂອ້ ຊົງໃໝ່ອີກ. ເອີ ເຕົ້າໂຕນີ້ບໍ່ ບັດນີ້ບໍ່? ໂດຍ ໂດຍ. ເບິ່ງແດ່ ຈັບເບິ່ງແດ່. ໝົດໄດ໋ ມັນກິນ. ອັນນັ້ນມັນກິນຫຼາຍ ໃຫຍ່ ມັນໃຫຍ່ປານໃດ ແຮ່ງແຕ່ກິນຫຼາຍຂຶ້ນ ຫຼາຍຂຶ້ນໄດ໋. ເອີ ສົ່ງດົນແລ້ວບໍ່ນີ້ບໍ່? ບໍ່ ເມື່ອກີ້ນີ້ ເມື່ອກີ້ນີ້. ໂອ້ ເຈົ້າຄົນບໍ່ນີ້ ເຈົ້າຄົນບໍ່ນີ້ ເຫັນບໍ່ນີ້ ເຈົ້າຄົນບໍ່ແຕກນີ້ ເຫັນບໍ່ນີ້ ເຈົ້າຄົນມັນແຕກໆນີ້ ຄົນໃຫ້ມັນແຕກໆ ຄົນມັນແຕກໆ ມັນບໍ່ແຕກນັ້ນບໍ່ຄັກອີກເນາະ. ເອີ ເຕົ້ານີ້ຍັງນ້ອຍໂພດເນາະ. ໂດຍ. ຄືວ່າເຕົ້າ ຄືວ່າມາໃຫ້ຫຼາຍເຕົ້າຢູ່. ຫຼາຍ ອັນນີ້ເຕົ້ານີ້ແຮງນ້ອຍ ບໍ່ເອົາ. ແຮງນ້ອຍເນາະ. ເອີ ເດ້ ເຕົ້າໃຫຍ່ເດ້ນີ້ບັດນີ້ ຄັກແລ້ວ. ອັນນີ້ເອົາເຕົ້າໃຫຍ່ແຮງດີ. ເອີ ເຕົ້າໃຫຍ່ນີ້ບັດນີ້ ໂຕນີ້ 6 ອອນນີ້ 6 ອອນກັບຫົກບ່ວງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນລະ ຫົກບ່ວງ. ນົມຫັ້ນໃສ່ຫົກບ່ວງ. ແມ່ນ ຫົກບ່ວງແຫຼະ ນ້ຳພຽງນີ້. ເອີ ໂອ້ຍ ໂອ້ຍ ຖືກຫົວຊ້ຳ. ເອີ ເຫັນບໍ່ ນ້ຳພຽງນີ້. ໂດຍ ໂດຍ. ຖືກຫົວຊ້ຳ ເອົາອັດໄວ້. ໂຕນີ້ສາຍພານ ບໍ່ໃຊ່ ຄືບໍ່ອັດໄວ້ ແມງວັນຕອມນີ້. ເຈົ້າອັດໄວ້ແມ່ ມັນເຈັບທ້ອງເດັກນ້ອຍ ຄັນເຈົ້າບໍ່ອັດໄວ້ ແມງວັນຕອມນີ້ ເຫັນບໍ່? ເອົາຜ້າມັນອັດໄວ້. ໄດ້. ເອີ ປົງໃນນ້ຳບໍ່ໄດ້ໄດ໋. ຈັກອີໃສ່ຜ້າມັນບໍ່ເຫັນ. ຜິດລະບົບມັນໄດ໋. ອ້າວ ພີ່ນ້ອງເອີຍເນາະ ໄດ້ຜ້າຫົ່ມ ໄດ້ຜ້າແພໄດ໋. ໂດຍ ໂດຍ ໂດຍ. ເອີ ອ່ະ ສາທຸເດີ ເອື້ອຍ ເອື້ອຍຕາຫິບເນາະ. ເອື້ອຍຕາຫິບທີ່ຊ່ວຍ ໃຫ້ຊົງເສື້ອ ຜ້າຫົ່ມ ໄຂ່ ນົມສາມກ່ອງ. ເອີ ຊົງເສື້ອ ເສື້ອ ຜ້າຫົ່ມອີກ ນົມປ່ອງໜຶ່ງ. ເອີ ເຕົ້ານົມປ່ອງໜຶ່ງ. ອັນນີ້ເພິ່ນກໍ ເພິ່ນຊ່ວຍ ຊ່ວຍຫຼາຍຢ່າງແລ້ວ ເອື້ອຍຕາຫິບນະເນາະ. ໂດຍ ໂດຍ. ເພິ່ນແຕະໂຕະ ອັນກ່ອງນົມອັນ 10 ກ່ອງນັ້ນກໍແມ່ນຂອງເອື້ອຍຕາຫິບເພິ່ນໄດ໋. ແມ່ນ. ແລ້ວກໍຈັກອີ່ຫຍັງອີກເພິ່ນເອົາມາມື້ນັ້ນ ເຂົາບໍ່ຄິດລືມເລີຍພີ່ນ້ອງເອີຍ. ແຕ່ຄລິບກ່ອນໆພຸ້ນນະພີ່ນ້ອງ ອັນນີ້ເພິ່ນມາຮອບໃໝ່ອີກອັນນີ້. ໂດຍ. ອັນນີ້ນົມສາມກ່ອງໄວ້ເພິ່ນເອົາມາໄດ້ເດີ. ໂດຍ. ອວຍພອນໃຫ້ເພິ່ນເນາະ ໃຫ້ຢູ່ດີມີແຮງ. ຢູ່ດີມີແຮງເດີ ເອື້ອຍຕາຫິບ. ໂດຍ ທີ່ຊ່ວຍຜູ້ຂ້ານີ້ ຜູ້ຂ້າທຸກຍາກ. ໂດຍ. ສາທຸສາການ ເອື້ອຍຕາຫິບ ໃຫ້ຢູ່ດີມີແຮງເດີ. ໂດຍ. ຄ້າຂາຍລາຍລ່ອງກໍໃຫ້ຮັ່ງໃຫ້ມີ ຄ້າຂາຍໃຫ້ລ່ອງເດີ ໃຫ້ຮັ່ງໃຫ້ມີເດີ ເອື້ອຍຕາທິບ. ໂດຍ ໂດຍ. ຂອບໃຈຫຼາຍໆເດີ ທີ່ຊ່ວຍໄຂ່ ຊ່ວຍຜ້າຫົ່ມ ຊ່ວຍ ຊ່ວຍເຫຼືອເນາະ ເສື້ອ ລູກກໍຈົນວ່າ ລູກກໍຈົນໃຫຍ່ ເອື້ອຍຕາຫິບຊ່ວຍ ຈົນວ່າຕຸ້ຍຂຶ້ນເລີຍລູກລາວກໍ ພີ່ນ້ອງເອີຍ ຈົນວ່າຕຸ້ຍຂຶ້ນ. ກໍແຕ່ບໍ່ແມ່ນແຕ່ວ່າເອື້ອຍຕາຫິບ ແຕ່ກໍຫຼາຍຄົນຢູ່ເອົານົມໃຫ້ນະ ພີ່ນ້ອງເອີຍ. ແມ່ນແຫຼະ. ແຕ່ວ່າເອື້ອຍຕາຫິບແມ່ນລາວຊ່ວຍຫຼາຍກວ່າໝູ່ວ່າຊັ້ນຊະ. ພີ່ນ້ອງເອີຍ ກໍຫຼາຍຄົນເອົາໃຫ້ລາວ ແຕ່ບ່າວທິດກໍເອົາໃຫ້ລາວຄືກັນ ແຕ່ວ່າບ່າວທິດກໍບໍ່ໄດ້ໃຫ້ຫຼາຍປານໃດ ແຕ່ວ່າມາຕະຫຼອດບ່າວທິດນັ້ນເນາະ ພີ່ນ້ອງເອີຍ. ເບິ່ງຊິຖ່າຍຮູບກ່ອນວ່າບາດໜຶ່ງເດີ ໜຶ່ງ ສອງ ນົບເບິ່ງດູ ຊິຖ່າຍຮູບ. ໂອເຄ ໜຶ່ງ ສອງ ພີ່ນ້ອງເອີຍ ລູກກໍນັ່ງນອນໃນມື້ນີ້ ຢ່າແຫຼະ ດີແລ້ວຄືກັນ ມັນບໍ່ນອນກໍ ເຮົາກໍ ມັນຈຶ່ງບໍ່ລົບກວນໂທລະສັບປານໃດເນາະ ພີ່ນ້ອງ. ໂອ້ ໄດ້ເຕົ້ານົມໃຫຍ່ແລ້ວບັດນີ້ ຄັກອີ່ຫຼີເນາະ. ຄັກແຫຼະ. ພີ່ນ້ອງເອີຍ ຄັກ ເອື້ອຍຕາຫິບຊື້ມາໃຫ້ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີເດີ ເທື່ອໜ້າເອື້ອຍຕາຫິບ. ໂດຍ ໂດຍ. ນົມສາມກ່ອງ. ໂອ້ຍ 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 ໄຂ່ ໂອ້ຍ ເອົາໄວ້ກິນ ໄຂ່ຊອງ ກິນເລີຍ ຜ້າຫົ່ມ ເຈົ້າຫັ້ນລະກິນ ກິນໃຫ້ຢູ່ດີ ກິນໃຫ້ຕຸ້ຍ ເຈົ້າກໍໃຫ້ມີນ້ຳນົມໃຫ້ລູກ ຜ້າຫົ່ມກະຕຸ້ມລູກນອນບັດນີ້. ເອົ້າ ພີ່ນ້ອງເອີຍ ດີໃຈຫຼາຍ ດີໃຈແທນອັນລາວເລີຍເນາະ. ໂດຍ. ໄດ້ກະເປົາໄວ້ພາຍໄປອັນນັ້ນເລີຍ ພີ່ນ້ອງເອີຍ. ບັດນີ້ເຄື່ອງໂຕອັນເອົາມາມອບມື້ນັ້ນກະເອົາໄວ້ດີເລີຍເນາະ. ນັ້ນເລີຍ. ເອີ ຍັງບໍ່ໄດ້ນຸ່ງ ເພິ່ນກໍຮັກສາໄວ້ ນຸ່ງໂຕທີ່ ນຸ່ງສອງສາມໂຕ. ນຸ່ງໄດ້ສອງສາມໂຕເນາະ. ໂດຍ ນີ້ໃນກະ ໄດ້ເຄື່ອງງາມແລ້ວ ພີ່ນ້ອງເອີຍ ນອນຄັກອີ່ຫຼີລູກເພິ່ນ. ກະຊິສ່ຳນັ້ນແຫຼະ ເຮົາກະມາມອບເຄື່ອງ ບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ມື້ນີ້ມາຫຼາຍເທື່ອ ແຕ່ວ່າບໍ່ພໍ້ເພິ່ນ. ເປັນໃດ ດີໃຈ ດີໃຈບໍ່? ດີໃຈ ເອື້ອຍຕາທິບເອີຍ ດີໃຈ ເນາະ ດີໃຈທີ່ສຸດເລີຍ. ໄປ ວ່າຊິໄປກ່ຽວເຂົ້າ ບັດລູກໄຫ້ເນາະ. ໂດຍ. ກ່ຽວເຂົ້າບໍ່ໄດ້ ຢາກໄປກ່ຽວເຂົ້າ ກ່ຽວບໍ່ໄດ້ ລູກໄຫ້ເມືອ. ກັບມີຄົນຈ້າງກ່ຽວເຂົ້າຢູ່ບໍ່? ມີກໍບໍ່ມີໃຜເອົາອັນນີ້ ບໍ່ມີໃຜເອົາລູກເນາະ. ບໍ່ມີ. ຜົວໄດ້ຊະ ບໍ່ໄປຮັບຈ້າງກ່ຽວເຂົ້າບໍ່? ໂອ້ຍ ຜົວນັ້ນມັນໄປຕາມຜົວ. ບໍ່ ຂ້ອຍຂໍອະນຸຍາດຖາມ ຜົວເຈົ້າຕິດຢາບໍ່? ແມ່ນແຫຼະ. ແມ່ນເນາະ ຂ້ອຍກໍວ່າ ແມ່ນ ຢູ່ ວ່າເຮົາຢູ່ລຳບາກ. ສ່ວນຫຼາຍຄັນຜົວຕິດຢາລຳບາກໂລດ ລຳບາກ ແນວນີ້ໂລດແຫຼະ. ລູກກໍມັນບໍ່ຢາກເອົາ ບໍ່ເອົາເນາະ ມັນເອົາລູກນີ້ກໍໂກໜ້ອຍໜຶ່ງ ຈັກໜ້ອຍ. ຂ້ອຍສັງເກດເບິ່ງຢູ່ ຂ້ອຍສົງໄສຢ້ານແມ່ນອີ່ຫຼີ ແມ່ນອີ່ຫຼີ ແມ່ນ. ເງິນ 200,000 ນີ້ໄປຂີດເສີມບໍ່ມີເລີຍ. ໄປຫຍັງເກາະ? ໄປຂີດເສີມນີ້ ນີ້ກໍໄປຂີດເສີມແລ້ວ ຍັງບໍ່ມີແຫຼະ. ຂີດຢາງ. ເງິນ 200,000 ໝົດ ມັນໃຊ້ຜູ້ດຽວ. ບັດຊິຂ້ອຍເອົາເງິນຫຍັງໃຫ້ເຈົ້າກໍ ມັນກໍເອົານຳເຈົ້າບໍ່? ບໍ່. ບໍ່ເອົາເນາະ. ໃຄແນ່ຊະ ມັນຢ້ານຊິຂ້ອຍຮ້າຍບໍ່ຈັກຊະ. ຂ້ອຍຮ້າຍແທ້ແຫຼະ ຄັນໄປເອົານຳເຈົ້ານີ້ ຂ້ອຍຮ້າຍ. ເຫັນວ່າອ້າຍເອີຍ ລຳບາກ ຜົວກິນ. ລຳບາກ ຄັນຜົວເປັນອັນນີ້ລຳບາກອີ່ຫຼີ. ຫາ ມັນບໍ່ໄດ້ເຕະບໍ່ໄດ້ຕີບໍ່? ບໍ່. ໃຄແນ່ ຍັງດີແລ້ວນັ້ນນະ. ມັນບໍ່ໄດ້ເຕະບໍ່ໄດ້ຕີ ແຕ່ວ່າມັນຫາເງິນມັນໃຊ້ໄປນັ້ນເນາະ. ມັນຫຼາຍກໍມັນໃຫ້ຄືກັນ 100,000 ຕິ. ໂອ້ ສ່ຳນັ້ນ ໄດ້ຫຼາຍໃຫ້ແຕ່ 100,000 ໃຫ້ເມຍນະ. ບັດຊື້ເຂົ້າຊື້ນ້ຳໄດ້ຊະ. ເອົາກໍຄັນບໍ່ມີຈັກໜ້ອຍເອົາອີກ ເງິນທີ່ໃຫ້ນັ້ນ. ມັນວ່າຈະຊື້ໃສ່ນ້ຳມັນ. ໃສ່ນ້ຳມັນນະ 50 ແລ້ວປານໃດ ລົດຈັກມັນ ແຕ່ມັນຢາກກິນແດ່ ມັນຢາກກິນ ມັນຂອງມັນເນາະ. ແຕ່ຍັງໄຄແຕ່ວ່າຜົວລາວບໍ່ຕີພີ່ນ້ອງເອີຍ. ໂດຍ ຄືບາງຄົນນີ້ ໂອ້ ໃຈຮ້າຍ ຕີລູກຕີເມຍໄດ້ອີ່ຫຼີໃດ໋. ແມ່ນແຫຼະ. ຕອນນີ້ຍັງໄຄແຕ່ວ່າລາວບໍ່ໄດ້ຕີລູກຕີເມຍ ແຕ່ລາວແບບມັນຕິດແລ້ວເດ້ ຄົນມັນເຄີຍຕິດແລ້ວເດ້. ມັນປະບໍ່ໄດ້ ມັນປະບໍ່ໄດ້ອີ່ຫຼີເດ້ ພີ່ນ້ອງເອີຍ. ເອົາ ສູ້ໆ ຖ້າສາມລູກໃຫຍ່ເຈົ້າກໍພໍແລ້ວ ຢ່າເອົາອີກບັດນີ້ລູກ. ພໍແລ້ວ ພໍແລ້ວບັດນີ້ ຢ່າເອົາ ເຈົ້າຕາຍອີ່ຫຼີໄດ໋ ເຈົ້າບໍ່ມີປັນຍາລ້ຽງນະ ວ່າອີ່ຫຼີ. ບໍ່ມີປັນຍາແຫຼະ. ອັນນີ້ກໍຊິທຸສະການແຫຼະ. ໂດຍ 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 ເຂົາຊ່ວຍ. ຈັ່ງຊັ້ນເລີຍເດີ ເຮົາກໍຊິກັບກ່ອນ ເຮົາມາ. ໂດຍ ອ້າວ ຄລິບ ນີ້ຝົນຕົກ. ໂອເຄ ພີ່ນ້ອງເອີຍ ບ່າວທິດກໍຊິປິດຄລິບສ່ຳນີ້ກ່ອນເນາະ. ສະບາຍດີ ເອົ້າ ສະບາຍດີ. ໂດຍ ໂດຍ ເອົ້າ ຈັ່ງຊີ້ແຫຼະພີ່ນ້ອງເອີຍ. ຂອບໃຈຫຼາຍໆເດີ ພີ່ນ້ອງເອີຍ ເອື້ອຍຕາທິບເອີຍ. ທຸກຄົນເນາະ ໃຫ້ຮັ່ງໃຫ້ມີເດີ ໝົດທຸກຜູ້ທຸກຄົນເດີ. ໂດຍ ໂດຍ ເອົ້າ ເທື່ອໜ້າ ເທື່ອໜ້ານີ້ມາຊ່ວຍອີກເດີ ເອື້ອຍຕາທິບ. ໂດຍ ໂດຍ ເອົ້າ.